ບໍ່ມີເງິນເຮົາຍັງຍ່າງໄດ້, ບໍ່ມີເວລາເຮົາຍັງຫາກິນໄດ້, ບໍ່ມີໝູ່ເຮົາຍັງໄປທ່ຽວຄົນດຽວໄດ້, ບໍ່ມີແຮງເຮົາຍັງນອນພັກຜ່ອນໄດ້. ແຕ່ຖ້າເຮົາສຸຂະພາບບໍ່ດີ, ເຮົາຊິສູນເສຍແທບສູ່ຢ່າງ, ກິນບໍ່ໄດ້, ຍ່າງບໍ່ໄດ້, ຫາຍໃຈເອງກໍລຳບາກ. ແຕ່ຖ້າເຮົາສຸຂະພາບດີ, ເຮົາຊິມີອີ່ຫຍັງອີກທໍ່ໃດກໍໄດ້. ຊີວິດເຮົາຢ່າມອງຂ້າມ, ຮັກສຸຂະພາບເຈົ້າຂອງນຳແດ່ເດີ. ຈື່ໄວ້ເດີ, ສິ່ງທີ່ຍ້ອນຄືນບໍ່ໄດ້ຄືເວລາ, ສິ່ງທີ່ໜີບໍ່ພົ້ນຄືຄວາມຕາຍ, ສິ່ງທີ່ເງິນທັງໂລກຊື້ບໍ່ໄດ້ຄືຊີວິດ, ສິ່ງທີ່ອ່ານບໍ່ອອກຄືໃຈຄົນ ແລະ ສິ່ງທີ່ໜັກທີ່ສຸດຄືໃຈເຈົ້າຂອງ. ຢ່າເສຍເວລາກັບຄົນທີ່ບໍ່ເຫັນຄຸນຄ່າ, ຢ່າປະໝາດກັບການໃຊ້ຊີວິດ, ເພາະມື້ອື່ນບໍ່ເຄີຍມີສັນຍາ, ແລ້ວກໍຢ່າປ່ອຍໃຫ້ໃຈອ່ອນລ້າ ຈົນລືມວ່າຕ້ອງພາເຈົ້າຂອງລອດ. ສຸດທ້າຍແລ້ວ ຄົນທີ່ຕ້ອງຢູ່ກັບເຮົາຈົນມື້ສຸດທ້າຍກໍຄືໂຕເຮົາເອງ. ຄົນທີ່ຊິມີຊີວິດຢູ່ລອດໄດ້ ບໍ່ແມ່ນຄົນທີ່ເກັ່ງທີ່ສຸດ ຫຼືວ່າສະຫຼາດທີ່ສຸດ, ແຕ່ເປັນຄົນທີ່ປັບໂຕກັບການປ່ຽນແປງໄດ້ດີທີ່ສຸດ. ຊີວິດສອນໃຫ້ຮູ້ຈັກຄວາມບໍ່ແນ່ນອນຂອງຊີວິດ, ສອນໃຫ້ຮູ້ຈັກວ່າມີຄວາມສຸກກໍຕ້ອງມີຄວາມທຸກ, ສອນໃຫ້ມີສະຕິກັບສິ່ງທີ່ເຮັດຢູ່ກັບປັດຈຸບັນ, ຢູ່ກັບຄວາມເປັນຈິງ, ສອນໃຫ້ຮູ້ຈັກຖ້າ, ເພາະມັນບໍ່ມີອີ່ຫຍັງໄດ້ດັ່ງໃຈເຮົາສູ່ເລື່ອງດອກ. ກໍໄອ້ຂາຍນັ້ນໄປ ແລ້ວກໍອັນນີ້ລ້າງ ເບຍ ອັນນີ້ມັນຂອງພີ່ໝູເດ້ນີ້ ເບຍ ໄຫນ ກິນໝົດແລ້ວ ໝົດແລ້ວບໍ່? ໂອ້ຍ ຂ້ອຍດູດສາມທີເບິດ.